ຢູ່ໃດ. ສອງແມ່ລູກເມື່ອຍຫຼາຍ ມາຍ່າງເລາະພະລາຊະວັງ ພະລາຊະວັງກວ້າງ ຍ່າງເລາະແລ້ວກໍເບິ່ງເຄື່ອງແຄ້ວຂອງຂັງ ຂອງຄົງ ຂອງຫຍັງ ຂອງພະເຈົ້າມະຫາຊີວິດຫຼາຍສະໄໝນີ້ເດ້. ອັນນີ້ຕໍ່ໜ້າພະລາຊະວັງ ທາງຂຶ້ນພູສີ ຄິດວ່າຊິຂຶ້ນພູສີໄດ້ມື້ນີ້ ຍັງຕັດສິນໃຈບໍ່ໄດ້ ເພາະວ່າເມື່ອຍຫຼາຍ. ນີ້ຂ້າງໜ້າພະລາຊະວັງ ເລີຍຊິຂຶ້ນພູສີ ຂຶ້ນບໍ່ໄດ້ເລີຍມື້ນີ້ ເມື່ອຍໂພດ. ມື້ອື່ນເຊົ້າຊິຂຶ້ນພູສີ. ໄວ້ເຈົ້າບໍ່ຢູ່ ເຂົາກຽດເຮັດແທນເຈົ້າໄດ໋ ເຈົ້າຕ້ອງຢູ່ໄດ໋. ນີ້ບ່ອນຫົດນ້ຳດອກໄມ້ ຂາຍນ້ຳດອກໄມ້ ປັ່ນນ້ຳດອກໄມ້ຂາຍຢູ່ນີ້ ທາງຂຶ້ນພູສີ. ນີ້ທາງຂຶ້ນພູສີ ແຕ່ວ່າບໍ່ກ້າຂຶ້ນ ມື້ນີ້ເມື່ອຍຫຼາຍ ສອງຄົນເຂົາກໍຂຶ້ນ. ມີຄົນຂາຍນົກ ຂາຍ ປ່ອຍນົກປ່ອຍໜູເດີ. ບາຍເບີດ. ສະບາຍດີແມ່ຄ້າຂາຍເຄື່ອງຄົງຂອງຂັງ ຂາຍສາຍແອວ ແລ້ວກະເຄື່ອງເອ້. ອັນນີ້ແມ່ນຂອງມົ້ງບໍ່ ຫຼືວ່າຂອງລາວເຮົານີ້? ເຄື່ອງເອ້ນີ້ ມົ້ງ ຂອງມົ້ງບໍ່? ແມ່ນບໍ່? ແມ່ນແຫຼະ. ເດ້ ເພິ່ນຂາຍສາຍແອວ ສາຍແອວເງິນ ສາຍແອວເງິນ ແລ້ວກະຢົກ ແນວລ່ຳລວຍຮັ່ງມີ. ເທິງອັນນີ້ມັນທາດ ທີ່ໜຶ່ງ ແຕ່ວ່າທາງຊິຂຶ້ນພູສີ ມື້ນີ້ເມື່ອຍຫຼາຍ ບໍ່ກ້າຂຶ້ນພູສີເທື່ອ ມື້ອື່ນເຊົ້າຊິມາຂຶ້ນພູສີ. ນີ້ ຊຶ່ງທະເລ ເຈົ້າ ຊຶ່ງກໍມີຂາຍຢູ່ ຢາກໄດ້ນ້ຳປັ່ນ. ຂອບຄຸນ. ແມ່ນອັນນັ້ນສິມ ທາງໜ້າພະລາຊະວັງຂອງພະເຈົ້າມະຫາຊີວິດ. ເຈົ້າມະຫາຊີວິດລາວບໍ່ໄດ້ຢູ່ແລ້ວ ເພິ່ນບໍ່ໄດ້ຢູ່ແລ້ວ ຍັງເຫຼືອຕັ້ງແຕ່ເຮືອນເກົ່າ ເຂົາເອີ້ນວ່າເປັນ ມາປ່ຽນມາເປັນຫໍພິພິທະພັນ. ກວ້າງ ງາມຫຼາຍ. ມີປາກປະຕູ ມີຫົນທາງ ຍ່າງໄປມາ ມີແຂກມີຄົນຫຼາຍ. ສ່ວນຫຼາຍຄົນແຂກຄົນນີ້ມາຈາກເກົາຫຼີຫຼາຍກວ່າ ຈະມີເປັນມາຈາກເມືອງຈີນ. ງາມຫຼາຍ. ເຊີນມາທ່ຽວເດີ ເມືອງມໍລະດົກໂລກຫຼວງພະບາງ. ເຮືອນຊານບ້ານຊ່ອງກໍຍັງຢູ່ຄືເກົ່າ. ຫົນທາງເຂົາເຈົ້າກໍມາເປີດຮ້ານເຮັດຫຍັງ ຄືຊິແມ່ນເຮັດແຫຼະ ຫາກໍມາເຫັນ ບໍ່ທັນເຄີຍເຫັນຈັກເທື່ອ. ເດ້ ເພິ່ນຍ່າງອອກມາ ທ່ຽວເມື່ອຍລະ ເຮົາເຂົ້າໄປໃນບໍ່ໄດ້ ຖ່າຍຮູບກໍບໍ່ໄດ້ ຢູ່ທາງໃນເພິ່ນນີ້ ໄປທາງໃນປຸກເຕີບ ແລ້ວກໍໄປເບິ່ງທຳມະດາ ມັນກໍງາມ ຄຸ້ມຄ່າໃນການເຂົ້າໄປເບິ່ງ ເຫັນໝົດທຸກຢ່າງທີ່ວ່າເປັນຕັ້ງແຕ່ສະໄໝເກົ່າໆ ຕັ້ງແຕ່ສະໄໝພະເຈົ້າມະຫາຊີວິດ ສີສະຫວ່າງວັດທະນາລົງໄປ ພະເຈົ້າສີສະຫວ່າງວົງ ພະເຈົ້າສັກກະລິນ ພະເຈົ້າສີຄຳ ໄດ້ຍິນເພິ່ນຂຽນໄວ້ຢູ່ຫັ້ນ ແຕ່ວ່າຕໍ່ໆໄປກໍມີອີກ ເບິ່ງບໍ່ໝົດ ຈື່ບໍ່ໄດ້ ບໍ່ໃຫ້ຖ່າຍຮູບມາ ມີແຕ່ຈື່ເອົາຊື່ໆ. ຄົນລະຟາກກັບພູສີ ມື້ອື່ນຈະມາຂຶ້ນພູສີ. ຮ້ອນຫຼາຍຢູ່ນີ້.